ສະບາຍດີອີກບາດໜຶ່ງ, ຍິນດີຕ້ອນຮັບເຂົ້າສູ່ລາຍການການເງິນມື້ລະໜ້ອຍ. ພົບກັບຂ້າພະເຈົ້າ ຕິກແອໂຕ້ ເປັນຜູ້ດຳເນີນລາຍການເນາະ. ອ້າວ ມື້ນີ້ເຮົາຊິມາເລົ່າເລື່ອງປະຫວັດສາດເສດຖະສາດການເງິນເນາະ ວ່າເງິນເກີດຂຶ້ນມາໄດ້ແນວໃດ ແລ້ວກະຈຸດປະສົງທີ່ເຮັດໃຫ້ເກີດຄຳວ່າເງິນຂຶ້ນມານະ ມັນເປັນຍ້ອນຫຍັງເນາະ. ເຮົາຊິມາເລົ່າເລື່ອງກັນເລີຍ ກໍຄືເຮົາຈະເຂົ້າເລື່ອງກັນເລີຍ ກໍຄືຕັ້ງແຕ່ຍຸກສະໄໝບູຮານເນາະ ກໍຄືໄລ່ໄປຮອດຍຸກສະໄໝບູຮານເລີຍ. ອັນນີ້ກໍຄືກົກເຄົ້າເລີຍ ຈຸດກຳເນີດເນາະ ເພາະວ່າມັນເປັນຈຸດກຳເນີດເດ້. ຕັ້ງແຕ່ຍຸກສະໄໝບູຮານນີ້ ຄົນເຮົາຈະມີເວລາຢູ່ 8 ຊົ່ວໂມງ 10 ຊົ່ວໂມງຄືກັນ ຄືກັບຍຸກສະໄໝນີ້ແຫຼະ. ແຕ່ວ່າໃນຍຸກສະໄໝກ່ອນ ຄົນເຮົາຈະບໍ່ໄປຫາເຮັດວຽກແບບນີ້ເນາະ ເພາະວ່າພາຍໃນ 8 ຊົ່ວໂມງຫາ 10 ຊົ່ວໂມງ ຄົນເຮົາຈະມີແຕ່ລຸກຂຶ້ນມາ ແລ້ວກະເຮັດກິດຈະກຳພາຍໃນວັນ ກໍຄືການຫາຢູ່ຫາກິນ, ລ່າສັດ, ລ່າເນື້ອ ແລ້ວກໍການຫາທີ່ຢູ່ອາໄສ ແລ້ວກໍການຍ້າຍທີ່ຢູ່, ຊອກທີ່ຢູ່ອາໄສໄປເລື້ອຍໆ ກໍຄືການຫາຢູ່ຫາກິນໄປເລື້ອຍໆ ພາຍໃນ 10 ຊົ່ວໂມງ ຫຼືວ່າ 8 ຊົ່ວໂມງຫາ 10 ຊົ່ວໂມງເນາະ ເປັນຊົ່ວໂມງທີ່ເຮົາໃຊ້ຊີວິດປັດຈຸບັນນີ້ແຫຼະ. ກໍຄືຄົນໃນຍຸກນັ້ນເຂົາຈະໃຊ້ເວລາໃນການຫາຢູ່ຫາກິນ ຫຼືວ່າເອົາຊີວິດໃຫ້ມັນລອດພາຍໃນແຕ່ລະວັນໄປແຫຼະເນາະ. ກໍຄືມັນບໍ່ຄືຍຸກເຮົານີ້ ມັນສະບາຍແລ້ວຍຸກເຮົານີ້. ຍຸກນັ້ນກໍຄືມີແຕ່ຫາຢູ່ຫາກິນເລີຍ ໃນສະໝອງນະ ບໍ່ໄດ້ຄິດໄປ ຊິໄປພັດທະນາອີ່ຫຍັງເລີຍ ກໍຄືລຸກຂຶ້ນມາຫາຢູ່ຫາກິນ ແລ້ວກໍມືດຄ່ຳນອນ ຕື່ນຂຶ້ນມາຫາຢູ່ຫາກິນ ມືດຄ່ຳນອນ ຍ້າຍທີ່ຢູ່ ຍ້າຍຖິ່ນຖານໄປເລື້ອຍໆເນາະ. ກໍຄືບໍ່ໄດ້ຄິດເລື່ອງຫຍັງເລີຍ ກໍຄືບໍ່ໄດ້ຄິດເລື່ອງຊິພັດທະນາອີ່ຫຍັງເລີຍ ກໍຄືການເງິນການຫຍັງມັນກໍຈະບໍ່ມີຜົນຕໍ່ຍຸກນັ້ນເນາະ. ບາດນີ້ເຮົາຊິໄລ່ຂຶ້ນມາ ກ້າວຂຶ້ນມາອີກຍຸກໜຶ່ງ ກໍຄືຍຸກການທີ່ຄົນ ກໍແຕ່ກ່ອນຄົນບູຮານມັນກໍຢູ່ແບບຢູ່ຄົນດຽວກ່ອນເນາະ ຢູ່ຄົນດຽວລະພັດທະນາມາກໍຄືຢູ່ເປັນກຸ່ມກ້ອນ. ບາດນີ້ຢູ່ເປັນກຸ່ມກ້ອນກໍຄື ໃນຍຸກທີ່ຢູ່ເປັນກຸ່ມກ້ອນນີ້ ມັນກໍຄືການເຮັດຢູ່ຮ່ວມກັນ ແລ້ວກໍເຮັດວຽກນຳກັນເນາະ. ກໍຄືຜູ້ໜຶ່ງໄປລ່າສັດ ຜູ້ໜຶ່ງກໍຕ້ອງເກັບຟືນ ຜູ້ໜຶ່ງດັງໄຟຊີ້ນະ. ໃນຍຸກນັ້ນຫາ ກໍຈະມີການພົວພັນລະຫວ່າງເຜົ່າຕໍ່ເຜົ່າ ແລ້ວກໍຍຸກນີ້ຈະເລີ່ມມີການແລກປ່ຽນເຊິ່ງອາຫານການກິນ ຫຼືວ່າແລກປ່ຽນ ສົມມຸດເຜົ່າຂອງກຸ່ມຂອງຂ້ອຍມີຊີ້ນຫຼາຍເນາະ ເຮົາຊິໄປປ່ຽນເອົາຜັກຢູ່ໃນກຸ່ມນັ້ນເນາະ ກໍຄືມີການແລກປ່ຽນ. ການເງິນນີ້ມັນຈະພົວພັນກ່ຽວກັບເວລາ ແລ້ວກະໄປພົວພັນກ່ຽວກັບບຸກຄົນຕໍ່ບຸກຄົນ ແລ້ວກະເວລາເນາະ ເງິນນະ ກ່ອນຊິເກີດມາເປັນເງິນ ກໍຄືໃນຍຸກນັ້ນ ການພົວພັນແລກປ່ຽນກັນລະຫວ່າງສິ່ງຂອງກັບສິ່ງຂອງເນາະ ແລ້ວກະກາຍມາເປັນການເອົາສິ່ງຂອງໄປແລກກັນ ກໍຄື ບາດນີ້ສັງຄົມມັນໃຫຍ່ຂຶ້ນ ການແລກສິ່ງຂອງ ຫຼືວ່າການເອົາແຮງ ການແລກເວລາກັນເນາະ. ເງິນມັນຈະເກີດຈາກການແລກເວລາກັນທຸກຄົນ. ມາເວົ້າງ່າຍໆ ການແລກສິ່ງຂອງກັນກັບການແລກເວລາກັນ ກໍຄື ສົມມຸດຂ້ອຍເຮັດວຽກ ບໍ່ແມ່ນ ຂ້ອຍໄປຫາກິນໄດ້ກວາງໂຕໜຶ່ງມາເນາະ ກໍຄືຂ້ອຍຊິກິນຜູ້ດຽວ ມັນກະກິນບໍ່ໝົດຢູ່ແລ້ວເນາະ. ໃນຍຸກນັ້ນກໍບໍ່ມີການຍ່າງການອີ່ຫຍັງໄວ້ເຮັດໄວ້ກິນຍາວນານຢູ່ແລ້ວເນາະ. ກໍຄືຂ້ອຍຈະແບ່ງໃຫ້ຄົນອື່ນ ຫຼືວ່າແບ່ງໃຫ້ກຸ່ມຄົນອື່ນ ຫຼືວ່າຄອບຄົວອື່ນເນາະ. ຄືຂ້ອຍຫັ້ນກິນບໍ່ໝົດຢູ່ແລ້ວ ເຮົາກໍເລີຍໄປແບ່ງໃຫ້ຄອບຄົວອື່ນ ແບ່ງໃຫ້ຄອບຄົວອື່ນແລ້ວ ມັນຈະກາຍເປັນການຕິດ ກໍຄືການເອົາແຮງກັນ ຫຼືວ່າການແລກປ່ຽນແຮງກັນ ຫຼືວ່າການຈົດຈຳ ຈົດຈຳວ່າເຈົ້າຕິດໜີ້ຂ້ອຍ ເຈົ້າຕິດຊີ້ນກວາງຂ້ອຍ ມື້ໜ້າເຈົ້າໄດ້ຊີ້ນກວາງເຈົ້າມາໃຫ້ຂ້ອຍຊີ້ເນາະ. ວິວັດທະນາການມັນເລີ່ມຜັນປ່ຽນໄປ ແລ້ວກະມັນເຮັດໃຫ້ສັງຄົມມັນໃຫຍ່ຂຶ້ນ ກຸ່ມກ້ອນມັນໃຫຍ່ຂຶ້ນ ແລ້ວກະການຈົດຈຳຂອງເຮົາມັນກະເລີ່ມມີການຜິດກັນ ຫຼືວ່າການຕອບແທນບຸນຄຸນກ່ຽວກັບການເອົາແລກປ່ຽນສິ່ງຂອງກັນເນາະ ກໍຄືຂ້ອຍເອົາໃຫ້ເຈົ້າໄປຫຼາຍ ແຕ່ວ່າບາດເຈົ້າເອົາມາໃຫ້ຂ້ອຍມັນໜ້ອຍຫັ້ນນະ ກໍມີການຜິດຖຽງກັນ ຫຼືວ່າມາຮອດຈຸດນີ້ຈຶ່ງເລີ່ມມີການ ມີຄຳວ່າໂຕກາງແລກປ່ຽນເນາະ ກໍຄືເງິນຫັ້ນແຫຼະ ເລີ່ມມີເງິນຂຶ້ນມາ ກໍຄືການທີ່ເຮົາໃຊ້ເງິນນະ ມັນຈະບໍ່ມີຄຳວ່າ ກໍຄືແລກປ່ຽນ ເຮົາຈະໃຊ້ເປັນເງິນແລກປ່ຽນຈຸດນີ້ເນາະ ກໍຄືການກຳເນີດຂອງຄຳວ່າເງິນຂຶ້ນມາ. ແຕ່ວ່າເງິນໃນຍຸກນັ້ນບໍ່ໄດ້ເປັນຄືເຮົານີ້ດອກເນາະ ບໍ່ເປັນແບັງແບບນີ້ເນາະ ອັນນີ້ຄືເງິນຟຽດ. ເງິນໃນຍຸກນັ້ນຈະເປັນເປືອກຫອຍ ຫຼືວ່າໃບຢາ ຫຼືວ່າສະໝຸນໄພອີ່ຫຍັງກະຢ່າ ທີ່ເຂົາເຈົ້າເອົາຂຶ້ນມາເປັນ ຍົກຂຶ້ນມາໃຫ້ມັນເປັນເງິນ ເປັນໂຕກາງເນາະ ກໍຄືເປັນການຈັບຈ່າຍແທນ ເປັນສັນຍາແທນຄຳວ່າ ສັນຍາແທນຂອງຄຳວ່າແຮງງານ ຫຼືວ່າຄວາມມີບຸນຄຸນຕໍ່ກັນ ຫຼືວ່າການທີ່ເຮົາແລກປ່ຽນກັນຫັ້ນແຫຼະເນາະ ເຂົາຈະເອົາ ຍົກຄຳວ່າເງິນຂຶ້ນມາ ກໍຄືໂຕກາງແລກປ່ຽນເນາະ ໂຕກາງແລກປ່ຽນລະຫວ່າງຊີ້ນປາ ຂ້ອຍມີຊີ້ນຫຼາຍເນາະ ນີ້ຂ້ອຍຊິໄປເອົາໄປໃຫ້ເຈົ້າ ເຈົ້າຕ້ອງມີ ທີ່ມີສິ່ງໜຶ່ງທີ່ເຮົາຕັ້ງຂຶ້ນມາເປັນເງິນຫັ້ນແຫຼະເນາະ ກໍຄືຈະວ່າຈະເປັນເປືອກຫອຍ ຫຼືວ່າຈະເປັນ ສະໄໝນັ້ນກໍຈະເປັນລູກປັດ ເປັນເປືອກຫອຍອີ່ຫຍັງໄປຊື່ເນາະ ທີ່ເຂົາເຈົ້າຕັ້ງຂຶ້ນມາຫັ້ນນະ ແບບສາມາດມາຈັບຈ່າຍໃຊ້ສອຍກັນຫັ້ນນະ ກໍຄືເປັນຕົວກາງຂອງຄຳວ່າເງິນ. ນີ້ຈຸດນີ້ ຈຸດນີ້ກໍຄືເລີ່ມມີການໃຊ້ເງິນແລ້ວເນາະ ກໍຄືໃນຍຸກໜຶ່ງທີ່ເຂົາເຈົ້າໃຊ້ເງິນ ໃຊ້ເງິນແບບນີ້ແຫຼະ ໃຊ້ເງິນກໍຄືການອຸປະມາຂຶ້ນມາເອງເນາະ ວ່າເອົາ ໃນກຸ່ມກ້ອນຂອງເປັນເຜົ່າເນາະ ເປັນເຜົ່າຂອງຄົນຍຸກນັ້ນເນາະ ເຂົາເຈົ້າຈະເກັບພວກຫີນ ຫຼືວ່າພວກເປືອກຫອຍອີ່ຫຍັງຂຶ້ນມາ ແລ້ວກະມີການແບບຄືເຮົານີ້ແຫຼະເນາະ ກໍຄືການເຫັນດີເຫັນງາມກັນວ່າໃຊ້ໂຕນີ້ເນາະ ເຫັນບົກພ້ອງກັນທຸກຄົນວ່າໃຊ້ເປືອກຫອຍຍີ່ຫໍ້ນີ້ ຫຼືວ່າລາຍນີ້ເປັນເງິນເນາະ ເປັນສື່ກາງໃນການຈັບຈ່າຍໃຊ້ສອຍເນາະ ໃນຄົນໃນຍຸກນັ້ນເນາະ ວ່າ ກໍຄືຕົກລົງກັນຫັ້ນແຫຼະ ເຫັນດີເຫັນພ້ອມກັນວ່າເອົາອີ່ຫຍັງເປັນເງິນມາແລກປ່ຽນກັນເນາະ ກໍຄືຈາກວິວັດທະນາການທີ່ວ່າຕອນແລກທີ່ມັນເປັນການເອົາແຮງກັນເນາະ ກໍຄືຂ້ອຍໄດ້ປາມາໂຕບັກໃຫຍ່ໜຶ່ງ ຂ້ອຍມາແບ່ງໆໃຫ້ພວກເຈົ້າໄປ ແຕ່ວ່າເວລາພວກເຈົ້າມາຕອບແທນມາຫັ້ນ ພວກເຈົ້າຈະໃຫ້ມັນໜ້ອຍ ຫຼືວ່າຂ້ອຍບໍ່ພໍໃຈເນາະ. ອັນນີ້ຈຶ່ງເກີດຂຶ້ນຄຳວ່າເງິນຂຶ້ນມາເນາະ. ໃນຄຳວ່າຈັບຈ່າຍ ຄຳວ່າເງິນນີ້ມັນຈະບໍ່ໄດ້ໄປກ່ຽວຂ້ອງກັບຄຳວ່າແຮງງານແລ້ວເນາະ ບັດນີ້ເນາະ ຄືມັນເປັນເງິນຄືໂຕກາງເລີຍ ບັດນີ້ກໍຄືທຸກຄົນສາມາດຜະລິດເງິນ ກໍຄືຜະລິດຄວາມຊ່ຽວຊານຂອງຕົວເອງ ກໍຄືການຫາປູຫາປາ ເຮົາສາມາດໄປຊອກລ່າສັດມາໄດ້ຫຼາຍໆເນາະ ແລ້ວເຮົາກໍເອົາມາຂາຍ ມາຂາຍ ມາແລກປ່ຽນກັບສື່ກາງຂອງຄຳວ່າເງິນນັ້ນແຫຼະເນາະ ໃນຍຸກບູຮານເນາະ. ອັນນີ້ເສດຖະສາດເວົ້າເລື່ອງການວ່າຈຸດເລີ່ມຕົ້ນຂອງການເງິນເນາະ ກໍຄືເງິນນີ້ມັນເກີດຂຶ້ນມາຈຸດນີ້ ເກີດຂຶ້ນຈາກຈຸດນີ້ ແຕ່ສະໄໝແຕ່ກີ້ເຂົາຈະມີການ ຄຳວ່າການເອົາແຮງກັນ ຫຼືວ່າຂ້ອຍໄປຊ່ວຍວຽກເຈົ້າ ເຈົ້າມາຊ່ວຍວຽກຂ້ອຍ ຈັ່ງຊີ້ແລ້ວກໍແລ້ວ ມັນຈະບໍ່ມີຄຳວ່າເງິນຂຶ້ນມາເນາະ. ກໍຄືວິວັດທະນາການມັນປ່ຽນຂຶ້ນມາ. ອັນນີ້ຄືການຈຸດເລີ່ມຕົ້ນຂອງເງິນເນາະ, ຈຸດເລີ່ມຕົ້ນຂອງຄຳວ່າເງິນມັນຢູ່ໃນຈຸດນີ້ເນາະ, ກໍຄືການແລກປ່ຽນເຊິ່ງກັນແລະກັນ ມັນຈະເກີດບັນຫາ ຍ້ອນວ່າບັນຫາທີ່ວ່າເກີດຂຶ້ນກໍຄືທີ່ຂ້າພະເຈົ້າເວົ້າໄປແລ້ວເນາະ, ກໍຄືການທີ່ເຮົາເຮັດບຸນຄຸນກັບຄົນນີ້ ກໍຄືຫາປູຫາປາໃຫ້ກັບຄົນນີ້, ສ້າງບ້ານສ້າງເຮືອນໃຫ້ກັບຜູ້ນີ້, ແຕ່ວ່າໃນນັ້ນຜູ້ທີ່ວ່າເຮົາເຮັດໄປຫັ້ນ ເຂົາເຈົ້າຈະຕອບແທນມາບໍ່ສ່ຳກັບເຮົາເຮັດໄປຫັ້ນນະເນາະ, ມັນຈະເຮັດໃຫ້ເກີດມີບັນຫາກັນ, ກໍເລີຍໄດ້ຄິດຄົ້ນຄຳວ່າເງິນຂຶ້ນມາເນາະ. ກໍຄືບາດນີ້ເຮົາຈະບໍ່ໃຊ້ຄຳວ່າຕອບແທນບຸນຄຸນແລ້ວເນາະ, ກໍຄືຖ້າເຈົ້າມາຊ່ວຍຂ້ອຍ ຂ້ອຍກໍຈະເອົາໂຕກາງທີ່ເຮົາເອີ້ນວ່າເງິນນີ້ມອບໃຫ້ເຈົ້າ, ແລ້ວກະເຈົ້າກະສາມາດເອົາເງິນນີ້ໄປຊື້ຢູ່ຊື້ກິນເນາະ. ການລ່າສັດຄືກັນເນາະ, ເຮົາຈະໄປລ່າສັດຫຼາຍໆ ກໍຄືຈະໄປຫາປູຫາປາ ຫຼືວ່າຫາສັດ ຫາຟານຫາກວາງມາອີ່ຫຍັງກະຢ່າເນາະ, ແຕ່ເຮົາຈະມາຂາຍ ກໍຄືກະມາແລກເອົາເງິນຫັ້ນແຫຼະ. ຄ້າຍໆຄືຍຸກນີ້ເລີຍແຫຼະ, ແຕ່ມັນເປັນຍຸກສະໄໝຕະກີ້ເນາະ ອັນນີ້ເນາະ, ຈຸດກຳເນີດມັນເນາະ. ເຂົາເຈົ້າກໍຈະໄປແລກເອົາເງິນມາ. ໃນເງິນຂອງຈຸດນີ້ເຮົາຈະກວມລວມມາຄືຍຸກນີ້ແລ້ວ ກໍຄືຖ້າເຮົາມີເງິນເນາະ ເຮົາຈະບໍ່ຄິດເລື່ອງຫາຢູ່ຫາກິນແບບມື້ຕໍ່ມື້ແລ້ວເນາະ. ບາດນີ້ເຮົາຈະຄິດວ່າເຮົາຈະຫາໃຫ້ມັນໄດ້ຫຼາຍໆ ແລ້ວກໍເອົາໄປແລກເອົາເງິນໄວ້ເນາະ ເພື່ອທີ່ເຮົາຈະ ໃນອາຍຸທີ່ເຮົາແກ່ໄປແລ້ວເຮົາຫາບໍ່ໄດ້ ເຮົາຈະເອົາເງິນໂຕນີ້ໄປຊື້ກິນເອົາ ຫຼືວ່າເຮົາສາມາດເກັບໄວ້ຫຼາຍໆ ແລ້ວກະທ້ອນໂຮມໄວ້ໃຫ້ລູກໃຫ້ຫຼານ ໃຫ້ລູກ ເພື່ອຊີວິດລູກຈະບໍ່ຈຳເປັນຕ້ອງໄປຍາກຫາສັດຄືເຮົາອີກແລ້ວເນາະ, ບໍ່ໄດ້ໄປຫາລ່າເນື້ອອີກເນາະ. ກໍຄືລູກກໍຈະມີເງິນຫັ້ນໄປຊື້ຢູ່ຊື້ກິນແບບສະບາຍເລີຍເນາະ. ກໍຄືເປັນແນວໃດ? ກໍຄືຈຸດເລີ່ມຕົ້ນຂອງຄຳວ່າເງິນນີ້ກັບຍຸກນີ້ຄືກັນບໍ່ທຸກຄົນ? ຖ້າຄິດວ່າຄືກັນກໍຄອມເມັນມາໃຫ້ຂ້າພະເຈົ້າຟັງແດ່ເນາະ. ສ່ວນຂ້າພະເຈົ້າຄິດວ່າມັນຄືກັນເນາະ. ເພາະວ່າເງິນນະ ມັນເປັນຕົວກາງແບບນີ້ຕັ້ງແຕ່ເລີ່ມຕົ້ນເລີຍເນາະ, ມັນຈະເປັນຍຸກແບບນີ້ເລີຍ. ຜູ້ໃດທີ່ມີຄວາມຄິດຕ່າງ ຫຼືວ່າບໍ່ເຂົ້າໃຈ ຫຼືວ່າເຂົ້າໃຈກໍຢ່າ ຫຼືວ່າເຂົ້າໃຈດີກວ່າຂ້າພະເຈົ້າ ໃຫ້ ຖ້າໄດ້ຟັງຄລິບນີ້ ໃຫ້ຄອມເມັນມາ ຫຼືວ່າມາຕິຕຽນຂ້າພະເຈົ້າໄດ້ເນາະ. ແຕ່ວ່າ EP ນີ້ເຮົາຊິຂໍຈົບພຽງເທົ່ານີ້ກ່ອນເນາະ, ເພາະວ່າເຮົາຈະເຮັດເປັນ EP ຕໍ່ໄປເລື້ອຍໆເນາະ, ມັນຍັງຍາວຢູ່ເນາະ. ອັນນີ້ຂ້າພະເຈົ້າເລົ່າກວມລວມຈຸດເລີ່ມຕົ້ນຊື່ໆເນາະ, ຍັງມີວິວັດທະນາການຍາວໄປຕໍ່ເນາະ, ເສດຖະສາດການເງິນເນາະ. ຄລິບນີ້ຂ້າພະເຈົ້າຈະຂໍຈົບຄລິບພຽງເທົ່ານີ້. ຂອບໃຈທຸກຄົນ. ຖ້າມີບັນຫາ ຫຼືວ່າມີຈຸດບົກຜ່ອງອີ່ຫຍັງ ຂໍໃຫ້ຜູ້ຊົມຜູ້ຟັງຄອມເມັນຕຳໜິຕິຕຽນໄດ້ເດີ. ຂ້າພະເຈົ້າກໍບໍ່ໄດ້ຮູ້ເລື່ອງການເງິນ, ບໍ່ໄດ້ເປັນອາຈານ, ບໍ່ໄດ້ເປັນກູຣູ, ບອກໄວ້ກ່ອນເລີຍເນາະ. ກໍແຄ່ມີຄວາມຮູ້ຊຸດໜຶ່ງທີ່ວ່າກ່ຽວກັບການເງິນ, ກໍຄືມີຄວາມຮູ້ຊຸດນີ້ ຢາກເອົາມາເລົ່າ, ຢາກມາແບ່ງປັນ ຫຼືວ່າຢາກເອົາມາເລົ່າໃຫ້ທຸກຄົນໄດ້ຟັງ ແລ້ວກໍພົວພັນກັນ. ຜູ້ໃດທີ່ວ່າຮູ້ດີກວ່ານີ້ກໍມາຕອບໂຕ້ ມາຄອມເມັນບອກກັນເນາະ. ຄືການພົວພັນກັນເລື່ອງການເງິນໃຫ້ມັນຊັດເຈນກວ່ານີ້ເນາະ. ຄືຂ້າພະເຈົ້າກໍບໍ່ໄດ້ຮູ້ຫຼາຍເນາະ ເພາະວ່າເປັນຄົນບ້ານນອກ ເຮັດໄຮ່ເຮັດສວນ, ອັນນີ້ກໍເຮັດສວນຢາງຊື່ໆເນາະ. ບໍ່ໄດ້ເປັນຄົນຢູ່ໃນແວດວົງຂອງຄົນລວຍ ຫຼືວ່າບໍ່ໄດ້ຢູ່ແວດວົງຂອງສັງຄົມກ່ຽວກັບການຢູ່ດີມີສຸກ ຫຼືວ່າການທີ່ວ່າມີເງິນຫຼາຍ, ບໍ່ໄດ້ເປັນຄົນສັງຄົມໃນຄົນລວຍໄຮໂຊເນາະ. ເຮົາກໍເປັນຄົນທຳມະດາທີ່ວ່າ ທຳມາຫາກິນຕາມປ່າຕາມດົງແຫຼະ ແລ້ວກະມີຄວາມຢາກສຶກສາຮ່ຳຮຽນເລື່ອງການເງິນໜ້ອຍ ເພາະວ່າການເງິນມັນສຳຄັນ. ອັນນີ້ເຮົາແຄ່ໄຂຂໍ້ມູນເລີ່ມຕົ້ນຂອງຄຳວ່າເງິນຊື່ເນາະ ເພາະວ່າການເງິນມັນຍັງມີຫຼາຍ. ການເງິນຄືຫົວໃຈຫຼັກຂອງການໃຊ້ຊີວິດຂອງຄົນທຸກຄົນເນາະ. ຢາກໃຫ້ທຸກຄົນຮູ້ເລື່ອງການເງິນເອົາໄວ້ເນາະ. ຄລິບນີ້ກໍມາພຽງເທົ່ານີ້. ເອົາ ຂອບໃຈທຸກຄົນ. ສະບາຍດີ.